ສະບາຍດີເພື່ອນໆທຸກຄົນເນາະ ແລ້ວກໍ FC ທຸກທ່ານເນາະ. ມື້ນີ້ບ່າວພູກໍມີກິດຈະກຳຊ່ວຍເຫຼືອຊຸມຊົນເນາະ ຢູ່ພາຍໃນບ້ານທ່າຫຼວງ ຫຼືວ່າຢູ່ໃນໂຮງຮຽນປະຖົມທ່າຫຼວງເນາະ. ອັນນີ້ກໍແມ່ນກິດຈະກຳຂອງຜູ້ທີ່ວ່າເຫັນຄວາມສຳຄັນໄດ້ກ່ຽວກັບໂຮງຮ່ຳໂຮງຮຽນເນາະ ຫຼືວ່າໂຮງຮຽນອະນຸບານຢູ່ໃນໂຮງຮຽນປະຖົມທ່າຫຼວງເນາະ ທີ່ວ່າກຳລັງຂາດແຄນເຄື່ອງຫຼິ້ນຕ່າງໆເນາະ ສຳລັບເດັກນ້ອຍອະນຸບານ. ອັນນີ້ກໍແມ່ນພໍ່ທັດເນາະ ເພິ່ນມີຈິດໃຈທີ່ວ່າຢາກຊ່ວຍເຫຼືອອຸ້ມຊູຊຸມຊົນເນາະ ເພິ່ນກໍເລີຍມາຊ່ວຍອອກທຶນຮອນໃນການສ້າງເຄື່ອງຫຼິ້ນ ຫຼືວ່າຊິງຊ້າໃຫ້ແກ່ເດັກນ້ອຍຢູ່ໂຮງຮຽນປະຖົມທ່າຫຼວງເນາະ. ສຳລັບງົບປະມານໃນການກໍ່ສ້າງກໍມີຫຼາຍແສນຢູ່ເນາະ ແຕ່ວ່າບ່າວພູກໍບໍ່ໄດ້ເກັບກຳລາຍລະອຽດມາຄັກແນ່ເນາະ. ອັນນີ້ກໍຂໍໂທດຂໍອະໄພນຳເນາະ ສຳລັບລາຍລະອຽດທີ່ວ່າເປັນຕົວເລກຕົວພາກໍບໍ່ໄດ້ເກັບມາໃຫ້ເພື່ອນໆຮັບຮູ້ວ່າພໍ່ທັດເພິ່ນບໍລິຈາກເທົ່າໃດເນາະ. ອັນນີ້ກໍບໍ່ວ່າກັນເນາະ ພຽງແຕ່ວ່າ ຂໍພຽງແຕ່ວ່າເພິ່ນເຫັນຄວາມສຳຄັນຂອງເດັກນ້ອຍອະນຸບານ ຫຼືວ່າຢາກຕອບສະໜອງອຸປະກອນການຮັບໃຊ້ຕ່າງໆເນາະ. ນອກຈາກພໍ່ທັດແລ້ວກໍຍັງມີຜູ້ອື່ນເນາະ ຕົວຢ່າງວ່າ ຄືຍາທ່ານພອນ ເພິ່ນກໍຢູ່ວັດປ່າທ່າຫຼວງ ເພິ່ນກໍໄດ້ມາຊ່ວຍບໍລິຈາກ ສົມທົບທຶນເນາະ ໃນການຊື້ຕາໜ່າງເຫຼັກອ້ອມຮົ້ວເດີ່ນໂຮງຮຽນເນາະ. ອັນນີ້ກໍແມ່ນກໍມູນຄ່າຫຼາຍເຕີບເນາະ. ນອກຈາກນີ້ກໍຂາດບໍ່ໄດ້ກໍແມ່ນອົງການຈັດຕັ້ງພາຍໃນບ້ານເນາະ ເປັນນາຍບ້ານ ຫຼືວ່າອົງການຈັດຕັ້ງ ສະມາຄົມພໍ່ແມ່ນັກຮຽນຕ່າງໆເນາະ ເພິ່ນກໍໄດ້ມາສົມທົບຊ່ວຍວຽກງານຕ່າງໆ ທີ່ວ່າໂຮງຮຽນຮຽກຮ້ອງເນາະ ເພິ່ນກໍມາຊ່ວຍເນາະ ຫຼາຍຢ່າງ. ຫຼັງຈາກເພື່ອນໆຮັບຊົມຄລິບນີ້ແລ້ວ ກໍຢ່າລືມກົດໄລກົດແຊໃຫ້ບ່າວພູແດ່ເນາະ ເພື່ອເປັນກຳລັງໃຈສຳລັບຄລິບການຊ່ວຍເຫຼືອຊຸມຊົນຕ່າງໆເນາະ ແລ້ວກໍບໍ່ພາດຄລິບໜ້າຂອງບ່າວພູເນາະ ບ່າວພູຈະເອົາຄລິບໃໝ່ໆໃຫ້ເບິ່ງເນາະ. ສຳລັບປັດຈຸບັນນີ້ ການເຮັດຊິງຊ້າ ແລ້ວກໍລ້ອມຮົ້ວໂຮງຮຽນກໍແມ່ນເສັດສົມບູນແລ້ວເນາະ ກໍສາມາດນຳໃຊ້ ເດັກນ້ອຍກໍສາມາດມາຫຼິ້ນໄດ້ເນາະ. ແລ້ວກໍຍັງມີອຸປະກອນອື່ນໆທີ່ວ່າຍັງຂາດແຄນເນາະ ຖ້າວ່າມີຜູ້ໃດຢາກຊ່ວຍກໍສາມາດ